ເຫຼົ່າພະສົງສາມະເນນ, ການນຳພັກລັດ ແລະ ພຸດທະສາສະນິກະຊົນ ໄດ້ພ້ອມພຽງກັນຮ່ວມເຖລາພິເສກ ຫົດສົງຍາທ່ານມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7. ພິທີຫົດສົງມຸທິຕາມະຫາເຖລາພິເສກ ພະອາຈານໃຫຍ່ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອົງທີ 7 ຈັດຂຶ້ນໃນວັນທີ 31 ມັງກອນ 2026 ຢູ່ທີ່ສຳນັກປະທານສູນກາງອົງການພຸດທະສາສະໜາສຳພັນລາວ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍມີບັນດາການນຳພັກລັດ ນຳໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຈັດບຸນຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ມະຫາເວດ ມະເສໄນ ໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງໃຫ້ເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະທ້າຍປີ 2025 ຜ່ານມາ ແລະ ທັງເປັນການສະແດງຄວາມກະຕັນຍູກະຕະເວທີຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ທີ່ມີຜົນງານຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມຸງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍໆ. ກໍຖືວ່າມວນຊົນກໍໃຫ້ຄວາມສັດທາຫຼາຍເຂົ້າມາຮ່ວມເນາະ ຈາກທົ່ວສາລະທິດເນາະ, ກໍໄດ້ມົນພະມະຫາເຖລະທົ່ວທຸກແຂວງເນາະ ທົ່ວປະເທດລາວເຂົ້າມາຮ່ວມ ແລ້ວກະພຸດທະສາສະນິກະຊົນເນາະ ທາງສື່ຕ່າງໆຂອງເຮົາ ບໍ່ວ່າຈະເປັນທາງເພຈ ຫຼືວ່າຈະເປັນທາງເຟສບຸກເນາະ ກໍຖືວ່າໄປທົ່ວເຖິງທົ່ວປະເທດເນາະ ແລ້ວກະຕ່າງປະເທດພ້ອມເນາະ. ກໍຖືວ່າມາຮ່ວມຢ່າງລົ້ນຫຼາຍເນາະ, ມາຮ່ວມເປັນຢ່າງສິ່ງທີ່ຟົດຟື້ນເນາະ, ແລ້ວກະໄດ້ມີພິທີປາຖະກະຖາພະໄຕປິດົກເນາະ, ໃຫ້ມວນຊົນເຂົ້າມາໃນການປະກອບຄຳຄິດຄຳເຫັນ, ຖາມຂໍ້ອັດຂໍ້ທຳຕ່າງໆຈາກພໍ່ແມ່ຄູບາອາຈານ, ແລ້ວກະງານພິທີຂອງເຮົາກໍຍັງມີພິທີສູດພະໄຕປິດົກທັງຫ້າມື້ຫ້າຄືນເນາະ, ກໍຖືວ່າພຸດທະສາສະນິກະຊົນໄດ້ເຂົ້າມາຮ່ວມຟັງສູດສາທະຍາຍພະໄຕປິດົກຂອງເຮົາຢ່າງຄວາມສັດທາ, ຢ່າງໃຫ້ຄວາມສຳຄັນແກ່ພຸດທະສາສະໜາເນາະ. ຫຼັງຈາກນັ້ນກໍຍັງໄດ້ຫົດ, ມີພິທີຫົດພະມະຫາເຖລະທີ່ໄດ້ຈັດພິມເນາະ, ຈັດການຄົ້ນຄວ້າພະໄຕປິດົກທີ່ສຳເລັດເນາະ ທັງ 13 ພະອົງເນາະ, ເປັນມື້ວັນທີ 30 ທີ່ໄດ້ມີພິທີເຖລາພິເສກຫົດສົງພໍ່ແມ່ຄູບາອາຈານທີ່ຈັດພິມພະໄຕປິດົກຈົນສຳເລັດ. ຕໍ່ມາເປັນແລງຂອງວັນທີ 30 ກໍໄດ້ມີພິທີຍົກຍອດໂຊຟາຂຶ້ນສູ່ກຸຕິອາຄານຫຼັງໃໝ່ ຫາກໍສຳເລັດໃນປີ 2026 ນີ້ເນາະ, ໂດຍການຈັດຕັ້ງຂອງປະທານອົງການພຸດທະສາສະໜາ, ຄວາມເອົາໃຈໃສ່ຂອງພໍ່ແມ່ຄູບາອາຈານເນາະ, ເຫັນຄວາມສຳຄັນຂອງພຸດທະສາສະໜາສູງສົ່ງສູງຍິ່ງເນາະ. ຫຼັງຈາກແລງ ຕອນຕົກຕອນແລງມາກໍມີການສູດປະລິດຕະມົງຄຸນເນາະ, ສູດປະລິດຕະມົງຄຸນຖວາຍກອງບຸນໃຫ້ແກ່ພະມະຫາເຖລະທີ່ຫົດສົງທັງ 13 ອົງເນາະ. ຕົກມາຕອນເຊົ້າຂອງວັນທີ 31 ກໍມີພິທີໃສ່ບາດເນາະ, ໃສ່ບາດຖວາຍສັງຄະທານ, ຖວາຍກອງເຖລາພິເສກຫົດສົງ ໃຫ້ແກ່ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ກໍຖືວ່າຈົບລົງດ້ວຍຄວາມສຳເລັດເນາະ, ກໍເປັນສິ່ງທີ່ພາກພູມໃຈຂອງປວງຊົນລາວເຮົາທົ່ວທັງປະເທດເນາະ ທີ່ເຂົ້າມາຄວາມສັດທາຢ່າງສູງຍິ່ງເນາະ. ກໍຖືວ່າງານນີ້ສຳເລັດໄປດ້ວຍດີເນາະ, ຍ້ອນຄວາມຮ່ວມມືຮ່ວມໃຈຈາກພໍ່ແມ່ຄູບາອາຈານເນາະ, ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວກໍປະກອບໄປກັບການນຳພັກລັດເຂົ້າຮ່ວມ ໃຫ້ຄວາມສັດທາ ໃຫ້ຄວາມສົນໃຈຢ່າງເຫຼືອລົ້ນ. ພາຍໃນງານເຖລາພິເສກຫົດສົງຍາທ່ານໃຫຍ່, ນອກຈາກຈະມີພະສົງພາຍໃນນະຄອນຫຼວງວຽງຈັນແລ້ວ, ຍັງໄດ້ມີພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຕ່ລະແຂວງ ເຂົ້າຮ່ວມພິທີຫົດສົງເປັນຈຳນວນຫຼາຍ, ຖືວ່າເປັນບຸນເປັນກຸສົນ ແລະ ຫາໂອກາດໄດ້ຍາກ ທີ່ຈະໄດ້ມີພະສົງເດີນທາງມາພົບພໍ້ກັນເປັນຈຳນວນຫຼາຍແບບນີ້, ນອກຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ. ຂໍ ນ້ອມໄວ້ແດ່ຄຸນພະສີລັດຕະນະໄຕ, ກໍຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ກໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນ ທົ່ວປະເທດ. ອາດຕະມາພາບ ກັບອາຈານໃຫຍ່ ປານ ສຸປັນໂທ ປະທານ ອພສ ແຂວງສະຫວັນນະເຂດ ກໍຮູ້ສຶກປຶ້ມປີຕິທີ່ໄດ້ເຂົ້າມາຮ່ວມງານແຫ່ພະໄຕປິດົກ ແລະກະເຖລາພິເສກຫົດສົງ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະກະຄະນະກວດແກ້ພະໄຕປິດົກ 13 ອົງ ຕັ້ງແຕ່ວັນທີ 26 ຈົນຮອດວັນທີ 31. ກະໃນນາມອາດຕະມາພາບຕາງໜ້າຄະນະສົງແຂວງສະຫວັນນະເຂດ ແລະກະຕາງໜ້າອອກຕົນຍາດໂຍມໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນ ສຳລັບອົງການພຸດທະສາສະໜາສຳພັນລາວເຮົາ ກໍຄືຊາວພຸດລາວທົ່ວປະເທດ ເພາະວ່າປີນີ້ເປັນປີພິເສດເນາະ ທາງການນຳພາກລັດເພິ່ນກໍໄດ້ສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລ້ວກໍວັນສ້າງຕັ້ງພັກຄົບຮອບ 70 ປີ ແລ້ວກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສະນັ້ນໃນນາມທີ່ອາດຕະມານີ້ໄດ້ເຂົ້າມາຮ່ວມ ກໍພ້ອມດ້ວຍພະສົງ ພ້ອມດ້ວຍອອກຕົນຍາດໂຍມ ກໍຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນແຫຼະ ກ່ຽວກັບພຸດທະສາສະໜາ ເພາະວ່າໄດ້ສູດສາທະຍາຍພະໄຕປິດົກ ຕັ້ງແຕ່ວັນທີ 26 ຈົນຮອດວັນທີ 29. ຫຼັງຈາກນັ້ນກໍມີການຍົກຍອດສໍຟ້າ ຕຶກປະທານສູນກາງອົງການພຸດທະສາສະໜາ ແລະກະໄດ້ເຖລາພິເສກເນາະ. ສະນັ້ນຈະວ່າຍາທ່ານໃນນາມຕົວແທນກໍຂໍຂອບອົກຂອບໃຈທາງສູນກາງ ອພສ ທີ່ໄດ້ຈັດງານນີ້ ກໍຖືວ່າເປັນທີ່ຮຽບຮ້ອຍ ແລະກໍໜ້າຊື່ນຊົມໃນຄວາມເສຍສະຫຼະທຸກໆພາກສ່ວນທີ່ໄດ້ມີສ່ວນຮ່ວມ. ກໍສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານ ແລະກໍອອກຕົນຍາດໂຍມທຸກໆທ່ານທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ. ຂໍນ້ອມປະການ ຂໍຈະເລີນພອນ. ເຊິ່ງງານຄັ້ງນີ້ນອກຈາກຈະມີພິທີເຖລາພິເສກຫົດສົງຍາທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລ້ວ, ຍັງໄດ້ມີພິທີຕັກບາດພະສົງ 130 ອົງ ຄວບຄູ່ກັນໄປກັບການຫົດສົງທີ່ນຳພາໂດຍການນຳພາກລັດ ຕະຫຼອດຮອດພຸດທະບໍລິສັດ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມທຳບຸນຢ່າງເປັນຂະບວນຟົດຟື້ນ ແລະ ໜາແໜ້ນ ທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີ ແລະ ຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາຂອງປວງຊົນລາວທີ່ນັບມື້ນັບຈະເລີນຮຸ່ງເຮືອງເຫຼື້ອງເຫຼື້ອມຂຶ້ນ.